ຕອນໜາວໆເດ້ ເຈົ້າເຮັດແນວໃດ? ໜາວໆກະດັງໄຟ ນອນແຄມຂີ້ເຖົ້າໄຟ. ນອນຈຸໆ ນອນນີ້ໆຕິ? ແມ່ນ. ບໍ່ມີແນວປູບໍ່? ບໍ່. ຖືວ່າ ໂອ້ ເນາະ ສຸດຍອດອີ່ຫຼີນີ້. ຫາກເຮັດໃຫ້ດີກວ່ານີ້ບໍ່ໄດ້ເດ້ນີ້ເນາະ ເບິດເທົ່ານີ້ຕິ? ແມ່ນ. ເວລານອນນີ້ບໍ່ຢ້ານຕົກບໍ່? ບໍ່. ເຮົານອນນີ້ເປັນຫຼັບເປັນຕື່ນຢູ່ບໍ່ນອນ? ແມ່ນ. ຢ່າຮ້າງກັນກ່ອນ. ບາດນີ້ນະແມ່ໄປທາງອື່ນ ຢູ່ກັນກັບພໍ່ ຫຼັງຈາກວ່າຢູ່ກັນກັບພໍ່ແລ້ວ ພໍ່ມາເສຍເນາະ. ຕອນພໍ່ຢູ່ເດ້ຊະ ເຂົ້ານ້ຳຊ້ຳປາ ພໍໄດ້ຢູ່ໄດ້ກິນຢູ່ບໍ່? ກໍທຳມະດາ. ທຳມະດາບໍ່? ແລ້ວເປັນຈັ່ງໃດເລື່ອງເຮືອນບາດນີ້ນະ ເລື່ອງແຖວນັ້ນນະ ເຮົາຢູ່ບໍ່ໄດ້ອີ່ຫຼີບໍ່ ຫຼືວ່າເປັນໃດ? ມັນເປັນດິນຂອງເຂົາ. ເປັນດິນຂອງເຂົາ. ເປັນດິນຂອງເຂົາແຫຼະ. ເຂົາໃຫ້ອອກມາບໍ່? ແມ່ນ. ໂດຍ ເນາະ ພີ່ນ້ອງເນາະ ມາຕໍ່ອີກ EP 2 ພີ່ນ້ອງເອີຍເນາະ. ທາງບ້ານນາເອງກະຍັງບໍ່ຮູ້ລາຍລະອຽດພໍປານໃດເນາະ ພີ່ນ້ອງເນາະ. ແຕ່ຕອນນີ້ກໍກຳລັງຊິໃຫ້ທາງນ້ອງສາຍຝົນເພິ່ນພາໄປເບິ່ງເຮືອນ ຫຼືວ່າບ້ານເນາະ ພີ່ນ້ອງເນາະ ບ້ານທີ່ນ້ອງເວີຍເພິ່ນເຄີຍຢູ່ເນາະ ພີ່ນ້ອງເນາະ. ໃຫ້ທາງນ້ອງສາຍຝົນເພິ່ນພາໄປ ວ່າເປັນຈັ່ງໃດ ທີ່ມາທີ່ໄປຂອງເພິ່ນເປັນຈັ່ງໃດ. ໄດ້ຍິນທາງນ້ອງເວີຍເພິ່ນວ່າເຫຼືອແຕ່ເສົາວ່າຊັ້ນ. ຕອນນີ້ກໍໄດ້ເນາະ ພີ່ນ້ອງເນາະ ກ່ອນອື່ນກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາເນາະ ພີ່ນ້ອງເນາະ ຫຼືວ່າບ່າວນາກໍໄດ້ ພີ່ນ້ອງເອີຍ. ນີ້ກໍໄດ້ມີໂອກາດໄດ້ຂຶ້ນມາ ພີ່ນ້ອງເອີຍເນາະ. ປົກກະຕິຊິຢູ່ແຖວອັບເດດທາງບ້ານນ້ອງດາວ ແລ້ວກໍບ້ານນ້ອງຈ້ອຍ ພີ່ນ້ອງເອີຍ. ມື້ນີ້ກໍໄດ້ມີໂອກາດຂຶ້ນມາ ກໍເລີຍມານຳບ່າວຈິດ ແລ້ວກໍບ່າວຄຳເພິ່ນເລີຍ ມາພໍດີບັງເອີນພໍ້ບ່າວແສນ ບ່າວບຸນເຜີຍ ບ່າວວຽດ ບ່າວຕ້າເນາະ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຂົ້າມາຕິດຕາມ ແລ້ວມາເບິ່ງມາຊົມກັນເນາະ ພີ່ນ້ອງເນາະ ວ່າເປັນຈັ່ງໃດ. ປາດໂທ້ ພີ່ນ້ອງເອີຍ ໄດ້ຍິນທາງນ້ອງເພິ່ນວ່າພໍ່ແມ່ເສຍເບິດແລ້ວ ພີ່ນ້ອງເອີຍເນາະ. ຄລິບແລກນະ ຊິເວົ້າຜິດແດ່ໜ້ອຍໜຶ່ງ ກໍຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ວ່າຄລິບແລກນະ ຊິວ່າແມ່ລາວຍັງມີຊີວິດວ່າຊັ້ນ ບໍ່ແມ່ນເນາະ ພີ່ນ້ອງເນາະ ພໍ່ແມ່ເສຍຊີວິດເບິດແລ້ວ. ທາງບ້ານນາເອງກໍຂໍໂທດຂໍອະໄພຫຼາຍໆ. ແມ່ນບໍ່ ໄປດູ ໂອ້ ໄມ້ຂະຍຸງເນາະ. ໄມ້ ເຮີ້ຍ ນີ້ບໍ່ ເປັນໄມ້ເສັດໄມ້ຫຍັງນີ້ ໄດ້ຢູ່ເດ້ພີ່ນ້ອງ ໄດ້ມາເຮັດກະຕູບ ເຮັດກະຕ໊ອບໃຫ້ຢູ່ພໍ ໃຄກວ່າຕົວນັ້ນນະ. ອັນນີ້ນະບໍ່ແມ່ນດິນນະ ຂໍຖາມເຈົ້າເບິ່ງກ່ອນ. ໂອ້ ດິນນີ້ໄດ້ຈຸດທຳນາ ເຮືອນຫຼັງນີ້ບໍ່ ແຕ່ກໍເພິ່ນເຂົາປູກເຮືອນຢູ່ນະ. ເຮືອນຢູ່ນີ້ ໂດຍ ເພາະວ່າພໍ່ລາວກໍຄົນທາງເມືອງພີນ ບໍ່ແມ່ນວ່າຄົນແຖວນີ້ນະ. ໂອ້ ແຕ່ແມ່ນະຄົນບ້ານນາທອງນີ້. ພໍ່ນະຄົນເມືອງພີນ. ໂດຍ ແມ່ຄົນບ້ານນາທອງ. ໂດຍ ໄປສົ່ງເມຍຢູ່ພີ້ ໄປສົ່ງເມຍຢູ່ພີ້ ແລ້ວເສຍຊີວິດ. ໂດຍ ເສຍຊີວິດແລ້ວເມຍນະໄປ ບັດນີ້ໄປເຮັດການເຮັດງານ. ໂດຍ ຕອນນີ້ນະຮູ້ຂ່າວວ່າເສຍແລ້ວ. ເສຍແລ້ວ. ແຕ່ວ່າລາວນະເປັນລູກຜູ້ດຽວ. ໂດຍ ໂອ້ ຄືກັນກັບນ້ອງສາຍຝົນນະເນາະ. ແມ່ນ ລຸງຈ້ວຍລາວໄດ້ລູກຜູ້ດຽວລາວວ່າຊັ້ນ. ເປັນໃດພີ່ນ້ອງ ກໍແລ້ວຈັ່ງວ່າກັນອີກເທື່ອໜຶ່ງເນາະ. ຄືວ່າເດ້ນະ ຊື່ລາວກໍນຳເສື້ອຂາວນະ ໄປເບິ່ງດູວ່າຊື່ຫຍັງຫະ. ແມ່ນຢູ່ບໍ່? ເອົ້າ ແມ່ນແລ້ວເດ້ຫະ. ຊື່ນ້ອງເພິ່ນນີ້. ເນາະ ເບິ່ງດູຫະ. ໂອ້ ເນາະ ຈັບເບິ່ງຫະ ເຈົ້າອ່ານເປັນບໍ່? ອ່ານບໍ່ເປັນ. ຈັບເບິ່ງຊື່ໆ. ເອົາ ນ້ອງເພິ່ນເຄີຍ ທ້າວ ທ້າວເສົາ ທ້າວເສົາພະຈັນ ດ້ວນສະໝຸດ. ເນາະ ນາມສະກຸນເພິ່ນດ້ວນສະໝຸດ. ເພິ່ນກໍຢູ່ປ່ານັ້ນແຫຼະພີ່ນ້ອງ. ຕະກີ້ນ້ອງເພິ່ນຢູ່ນີ້ຕິເນາະ? ໂດຍ. ເວລາ ະເນາະ. ແຕ່ກີ້ແຕ່ກ່ອນກໍຢູ່ນີ້ແຫຼະ. ຕາຍປະແລ້ວໄປໃຜໄປມັນເລີຍນະ. ແຕ່ພໍ່ແມ່ຕາຍປະແລ້ວໄປໃຜໄປມັນເລີຍເນາະ. ໂດຍ ວ່າຊັ້ນ ລູກກໍບໍ່ຮູ້ຈັກ. ໂດຍ ສະບາຍດີ. ລູກກໍ ບຸກມາຮອດເຮືອນນ້ອງເບີຍເລີຍເນາະ. ໂດຍ ເຫຼືອແຕ່ເສົາ. ລົ້ມທັບຫົວໄດ້ນີ້. ລົ້ມຕິ. ມັນແມ່ນຂ້າງຫຼັງເນາະ ນີ້ແຫຼະ. ເຄີຍມາເທື່ອສອງບໍ່ນີ້ ສາຍຝົນ ຫຼືວ່າເທື່ອໃດໂຕນີ້? ເທື່ອສາມແລ້ວເນາະ. ມາເຮືອນອັນນີ້ໄດ໋. ໂດຍ ເປັນທະນາຄານ. ມັນແມ່ນເຮືອນຢູ່ບໍ່ນີ້? ແມ່ນແທ້ ແຕ່ມັນເປັນເຮືອນຮ້າງແລ້ວ. ແຕ່ຄາວອັນຍັງເປັນເຮືອນບໍ່ໄດ້ຮ້າງບໍ່ ສາຍຝົນເຄີຍມາເຫັນບໍ່ຊະ? ບໍ່ ບໍ່ເຫັນ ບໍ່ເຫັນ. ຫາກະມາເຫັນຕອນມັນຮ້າງນີ້. ໂດຍ ເພາະວ່ານ້ອງເຮັດແຕ່ຂຶ້ນມາເຮັດຢູ່. ນີ້ແຫຼະພີ່ນ້ອງເອີຍເນາະ ຕອນນີ້ກະຕະກີ້ນ້ອງເພິ່ນຢູ່ນີ້ພີ່ນ້ອງເອີຍເນາະ ຫຼັງຈາກພໍ່ແມ່ເສຍຊີວິດ ນ້ອງເວີຍເພິ່ນກະກາຍເປັນຄົນເລ່ຮ່ອນໄປເລີຍພີ່ນ້ອງເອີຍເນາະ. ຍາມຟ້າຍາມຝົນກໍທັງໄດ້ຍິນທາງນ້ອງເພິ່ນວ່າເຂົ້າໄປນອນລີ້ຢູ່ໃນຖ້ຳວ່າຊັ້ນເນາະ ຢູ່ໃນດົງພຸ້ນວ່າ. ຈັ່ງໃດກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. FC ທ່ານໃດຄິດເຫັນມາຈັ່ງໃດກໍຄອມເມັນກັນເຂົ້າມາເນາະພີ່ນ້ອງເນາະ. ຖືວ່າລົມພີ່ນ້ອງເອີຍ ມື້ນີ້ກໍໄດ້ ໂທ້ ນີ້ແຫຼະພີ່ນ້ອງເອີຍເນາະ ມາຮອດມາເຖິງແລ້ວ ເຮືອນນ້ອງເວີຍເພິ່ນ. ໂດຍ ພີ່ນ້ອງເອີຍເນາະ ມາຕໍ່ ມາກີ້ນີ້ຍັງບໍ່ຮູ້ລາຍລະອຽດພໍປານໃດພີ່ນ້ອງເອີຍເນາະ ເລື່ອງລາວທີ່ມາທີ່ໄປຂອງນ້ອງເພິ່ນເປັນຈັ່ງໃດ. ດຽວທາງຫົວໜ້າເອງກໍຊິເຂົ້າມາອີກເທື່ອໜຶ່ງພີ່ນ້ອງເອີຍເນາະ. ເພິ່ນໄດ້ຮັບຄວາມຊ່ວຍເຫຼືອທຸກທີ່ລຳບາກແທ້ວ່ານະ. ພຸ້ນ ນ້ອງເພິ່ນຢູ່ເທິງພຸ້ນຕະກີ້ເນາະ. ໂດຍ ສະບາຍ ສະບາຍດີ ສະບາຍດີ ເທື່ອເດີນ້ອງເດີ. ເອົາ ມາ ມາຈັບກ້ອງໃຫ້ແດ່. ມາ ແບບຕອນໜາວໆເດ້ ເຈົ້າເຮັດແນວໃດ? ໜາວໆກະດັງໄຟ ນອນແຄມຂີ້ຕາໄຟ. ນອນຈຸນອນຢູ່ນີ້ຕິ. ແມ່ນ. ບໍ່ມີແນວປູບໍ່? ບໍ່. ຖືວ່າ ໂອ້ ເນາະ ສຸດຍອດອີ່ຫຼີນີ້. ຫາກເຮັດໃຫ້ດີກວ່ານີ້ບໍ່ໄດ້ເດ້ນີ້ເນາະ ເບິດເທົ່ານີ້ຕິ. ແມ່ນ. ເວລານອນນີ້ບໍ່ຢ້ານຕົກບໍ່? ບໍ່. ເຮົານອນນີ້ເປັນຫຼັບເປັນຕື່ນຢູ່ບໍ່ນອນ? ແມ່ນ. ນອນສະໜິດຢູ່ບໍ່? ແມ່ນ. ຢູ່ເນາະ ມົວແຕ່ນອນໄປນອນມາບັດຕົກ ຄິດຈັ່ງໃດເນາະ? ສູງຕິ. ນອນໄປພີ່ນ້ອງເອີຍ ເດ້ກອງໄຟທີ່ ເອົ້າ ເວລານ້ອງເພິ່ນນອນ ເພິ່ນນອນແບບພື້ນເລີຍບໍ່ເນາະ? ບໍ່ມີແນວປູເລີຍ. ອັນນີ້ປູເລີຍ ວ່າ ໂອ້ຍ ນອນຕາມພຸງຕາມເຄືອໄປ. ອັນນີ້ກໍມາຖາມເບິ່ງ ທີ່ໄປທີ່ມາ ຄືທີແລກພໍ່ກັບແມ່ນະ ຢ່າຮ້າງກັນກ່ອນ. ບັດນີ້ນະ ແມ່ໄປທາງອື່ນ ຢູ່ກັນກັບພໍ່. ຫຼັງຈາກວ່າຢູ່ກັນກັບພໍ່ແລ້ວ ພໍ່ມາເສຍເນາະ. ຕອນພໍ່ຢູ່ເດ້ຊະ ເຂົ້ານ້ຳຊ້ຳປາ ພໍໄດ້ຢູ່ໄດ້ກິນຢູ່ບໍ່? ກໍທຳມະດາ. ທຳມະດາບໍ່? ແລ້ວເປັນຈັ່ງໃດເລື່ອງເຮືອນບັດນີ້ນະ ເລື່ອງແຖວນັ້ນນະ ເຮົາຢູ່ບໍ່ໄດ້ອີ່ຫຼີບໍ່ ຫຼືວ່າເປັນໃດ? ມັນເປັນດິນຂອງເຂົາ. ເປັນດິນຂອງເຂົາ. ເປັນດິນຂອງເຂົາແຫຼະ. ເຂົາໃຫ້ອອກມາບໍ່? ແມ່ນ. ເຈົ້າໃຫ້ອອກມາເດ້ເນາະ. ເນາະ ມື້ນີ້ກໍຖືວ່າມາຖາມໄຖ່ເພິ່ນນີ້ແຫຼະພີ່ນ້ອງເອີຍເນາະ ພໍໄດ້ມາທຳຄວາມຮູ້ຈັກນຳ. ມານອນຕາມປ່າຕາມດອນ FC ເພິ່ນກໍ ໂອ້ຍເນາະ ຄຶດກະບາບເນາະ. ມີຫຼາຍໆຊ່ອງເຂົ້າມາຖ່າຍເນາະ ເພິ່ນວ່າຊິມີແຕ່ຊ່ອງເຮົາເດ້ພີ່ນ້ອງເອີຍ. ເຫັນແຕ່ໃນຄລິບເນາະ ເຫັນແຕ່ໃນ ເຫັນຢູ່ພີ່ນ້ອງເອີຍ ມານ້ອງເພິ່ນນອນຕາມກົກໄມ້ກົກຕອກຕາມເຄືອໄປ. ໄປຊະໄປ ເອົາ ຂຶ້ນໄປນອນໄປ. ຂຶ້ນໄປນອນກ່ອນບາດໜຶ່ງເນາະ. ຢາກຮູ້ເດ້ພີ່ນ້ອງເອີຍ ເປັນຈັ່ງໃດນີ້ເນາະ. ແມ່ນ. ຂຶ້ນນອນເບິ່ງວ່າ ຊິຂຶ້ນກ່ອນກໍໄດ້ ດຽວຂ້ອຍຊິຍື່ນໃຫ້. ຂ້ອຍວ່າເບິ່ງວ່າເປັນທີ່ໄດ້ບໍ່ນີ້. ຂຶ້ນອັນນີ້ເລີຍເນາະ ພຸ້ນ. ວ້າວ ຂຶ້ນໄວ ບໍ່ຈິດຂຶ້ນໄດ້ຊ້ຳບັດນີ້. ອໍ ເນາະ ໂອ້ ລົມເດີ ເດີ ລົມນີ້ເນາະ. ໂອ້ ລົມແຮງ. ລະວັງໃຫ້ບໍ່ຈິດເດີ. ໂອ້ ເນາະ. ໄມ້ແຜ່ນດຽວຕິ? ໄມ້ແຜ່ນດຽວເນາະ. ນີ້ນອນເບິ່ງດູ ນີ້ ໂອ້ ໃສ່ຜ້າເບິ່ງກ່ອນນີ້ນະ ເສື້ອເຈົ້າບໍ່ນີ້? ເສື້ອປ່ຽນກໍມີແຕ່ເທົ່ານີ້ລະຫວາ. ໄປຕາມເຮືອເນາະ. ນອນແບບນັ້ນເລີຍເນາະ. ໄດ້ບໍ່? ເດ້ ພີ່ນ້ອງເອີຍເນາະ. ໄດ້ດີບໍ່? ໄມ້ດອກນີ້ເດ້ເນາະ. ເທິງໆ ພີ່ນ້ອງ ພຸ້ນ. ເທິງໆ ພຸ້ນ ໄມ້ດອກເນາະ ນອນໄປນອນມາໂລດ. ເພິ່ນຈະໃຫ້ເຮືອນຢູ່ບໍ່ນ້ອງ ເວລານ້ອງໄປ? ເພິ່ນເຄີຍເວົ້າສູ່ເຮົາຢູ່ບໍ່? ແບບໃດເພິ່ນເວົ້າ? ເວລາໄປຂໍກໍວ່າ ເອີ ໃຫ້ໄດ້ກິນກໍໄປຂໍກັນໃໝ່. ຢ່າມັນ ເຂົາບໍ່ຂໍ ບໍ່ໃຫ້ກໍຢ່າ. ໄປສະໄປເນາະ ພາກັນລຸກກ່ອນ ໄປເວົ້າກັນຢູ່ຕາລາງພຸ້ນແຫຼະ ຢູ່ຕາລາງພຸ້ນແຫຼະພີ່ນ້ອງເນາະ. ພຸ້ນເວົ້າສຽງນາ ຊິລົງມາໄດ້ບໍ່ບັດນີ້? ເຈົ້າຂຶ້ນມາແລ້ວເບິ່ງໄດ້ບໍ່ວ່າຈັ່ງໃດ? ຍັງຫັ້ນເນາະ ຂຶ້ນ ຍັງບໍ່ໄດ້ຂຶ້ນຊ້ຳ. ເຈົ້າຢູ່ຫັ້ນໄດ້ຊະ. ບໍ່ ຢ່າດອກ ຢ່າດອກ ລົງມາໂລດ. ເອົາ ລົງມາແລ້ວບໍ່? ມາ ລົງມາຊະ ຊິບໍ່ນີ້? ເອົ້າ ໂອ້ ລົງເລີຍເນາະ. ໃສ່ໂຫດດີໆນີ້ເນາະ. ມາ ມາ ຢູ່ນີ້ກັນ. ກໍເລີຍວ່າ ຫາກິນໄປກ່ອນ ຫາວັນ ຫາກິນວັນໆໄປກ່ອນເນາະ. ເຄີຍດູຖູກເດ້ ເຄີຍ ເຂົາເຈົ້າດູຖູກຢູ່. ຈັກຊິແນະນຳຫາອາຊີບແບບໃດເນາະ. ຄົນເຮົາມັນເບິດແລ້ວເນາະ ມັນເບິດມືເບິດ. ຕອນນ້ອງຢູ່ກັບພໍ່ ພໍ່ນະ ຮຽນຢູ່ບໍ່ນ້ອງ? ເຫັນເສື້ອຢູ່ເຮືອນ. ເອົ້າ ແມ່ນເສື້ອເຈົ້າບໍ່? ແມ່ນ ເສື້ອນ້ອງ ເຮົາຮຽນ ເຮົາ ປ.1 ແລ້ວ. ເສື້ອນ້ອງບໍ່? ແມ່ນ. ຈິງໆ ນ້ອງເພິ່ນມີຊື່ອີກຊື່ໜຶ່ງເດ້ ບ່າວຈິດເດ້. ນ້ອງຫຍັງເກາະ? ນ້ອງເບີຍ. ນ້ອງເບີຍເນາະ ເຈົ້ານະເນາະ. ແມ່ນ. ຜູ້ນີ້ນ້ອງເບີຍ ຊື່ແທ້ເຈົ້າເດ້ ມີບໍ່? ນິວ. ຮະ? ນິວ. ທ້າວນິວ. ແມ່ນ. ທ້າວນິວ ຫຼືນິວ. ແຕ່ໃນເສື້ອຄືແມ່ນຊື່ທ້າວນິວຊັ້ນເນາະ. ເສື້ອຫ້ອຍໄວ້ໃນເຮືອນນະ ທ້າວຫຍັງ. ຕົວຫັ້ນເສື້ອທີ່ຕອນເຂົ້າໂຮງຮຽນ. ແບບຊື່ເຂົ້າໂຮງຮຽນເຂົາເອີ້ນແບບເສື້ອ. ນ້ອງເບີຍນີ້ເນາະ. ແມ່ນ. ນ້ອງເບີຍ ນ້ອງເອີຍເນາະ. ເອົາເນາະ ອັນນີ້ກະນອນນີ້ເຈົ້າບໍ່ຢ້ານບໍ່? ຢ້ານ. ສົມມຸດວ່າ FC ເພິ່ນນັ່ງເພິ່ນເບິ່ງ ມັນຊິແມ່ນຄວາມຈິງຢູ່ບໍ່? ນ້ອງຊິຂຶ້ນໄປນອນແທ້ຢູ່ບໍ່? ນ້ອງມີຫຍັງຊິເວົ້າກັບເພິ່ນ? ນ້ອງນອນໄດ້ດີບໍ່? ຖ້າບໍ່ເຊື່ອກໍໃຫ້ເຂົາມາເບິ່ງ. ເຂົາມາເບິ່ງເລີຍຕິ? ແມ່ນ. ຢ້ານວ່າເນາະ. ໂອ້ ບໍ່ໄດ້ກໍນອນດີໆ ລຳບາກອີ່ຫຼີ. ແມ່ນ. ເອີ້ນວ່າເດັກກຳພ້າກຳພ້ອຍແລ້ວບາດນີ້ເນາະ. ແມ່ນ. ຊີວິດອະນາຖາ ຕາມເຄືອຕາມຫຍ້າໄປເນາະ. ມາແລ້ວກໍຊິຍາດເວລາອີກຍັງປະມານ 5 ນາທີ ແລ້ວກໍຊິໄດ້ອອກໄປຫາອີກ. ລາວບອກໃຫ້ອອກໄປຫາອີກຮອບສອງ. ໂອ້ ມັນມີວຽກ ລາວແບບ ລາວມີວຽກຢູ່ ວຽກສຳຄັນຢູ່ ລາວຊິບອກ. ໂອ້ ຈັກມັນວຽກອີ່ຫຍັງບໍ່ຈັກ. ອໍ ຈັ່ງນັ້ນມີແຕ່ວ່າອັນນີ້ ອອກໄປກໍບໍ່ເກີນ 5 ນາທີ ເຮົາກໍຊິເຂົ້າມາອີກ. ລົດເຈົ້າຂີ່ມາ ລົດໃຜເນາະ? ລົດບ່າວຫຼ້າ. ລົດບ່າວຫຼ້າ. ແມ່ນ. ໂອ້ ມີແຕ່ວ່າພຸ້ນນະ ນີ້ກໍບ່າວແສນກໍຊິມີວຽກສຳຄັນຄືກັນ ດຽວຄຸຍກັບບ່າວແສນກ່ອນເດີຊັ້ນເດີ. ໂດຍ. ແລ້ວເຈົ້າຈຶ່ງອອກໄປຫາລາວເນາະ. ບໍ່ເກີນ 2 ນາທີ 3 ນາທີກໍໄດ້ເຂົ້າມາຫາອີກ. ແບບວ່າທາງນັ້ນກໍຈັກມີວຽກອີ່ຫຍັງບໍ່ຈັກ ເຮົາໄປເດ້ ຊິຮອດບໍ່ແດ່ ຊິຮອດແດ່ ຊິບໍ່ແດ່ ນຳຖຽງນາລາວ. ລາວວ່າຈັກໜ້ອຍຄ່ຳຄືນອີກເດີ ຊິມີວຽກຊິບອກວ່າ. ເຮົາກໍທັດບໍ່ໄດ້ ແບບວ່າເຄີຍໄປຂໍກິນເຂົ້ານຳຫັ້ນຕະຫຼອດ. ແບບຫັ້ນນະ. ເຄີຍໄປຂໍນຳຫັ້ນຕະຫຼອດເດ້. ແມ່ນ. ເຂົາເຈົ້າກໍໃຫ້ຕະຫຼອດບໍ່ເນາະ? ໃຫ້ຕະຫຼອດ ມາຍາມໃດກໍບໍ່ເຄີຍຕັດ. ອໍ ເນາະ. ນັ້ນໄດ້ແສນ ພຸ້ນໄດ້ຄຸຍກັບບ່າວແສນເພິ່ນເດີຊັ້ນເດີ. ໂດຍ. ໄປຊະເນາະ ໄປນະ ລອບໆໄປແຖວນີ້ກ່ອນເຮົາກໍໄດ້. ເນາະ ໂອ້ຍເນາະ. ນີ້ແຫຼະພີ່ນ້ອງເນາະ ຊີວິດທີ່ໄປທີ່ມາຂອງນ້ອງເພິ່ນເນາະ ພີ່ນ້ອງເອີຍ. ຈັ່ງໃດກໍ FC ເພິ່ນພິຈາລະນາເບິ່ງພີ່ນ້ອງເນາະ ຈັ່ງໃດແນວໃດກໍໄດ້. ແຟນບາດນີ້ເວີຍ ແຟນບາດນີ້. ໂອ້ຍ. ນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນນອນຈິງໆເນາະ ພີ່ນ້ອງ ນອນແທ້ ນອນຢູ່ເຄືອ ເປັນກຳພ້າພີ່ນ້ອງເນາະ ກຳພ້າ ພໍ່ກັບແມ່ກໍເສຍເນາະ ພີ່ນ້ອງເນາະ. ຈັ່ງໃດກໍພິຈາລະນາເບິ່ງເດີພີ່ນ້ອງເດີເນາະ. ນີ້ແຫຼະພີ່ນ້ອງເນາະ ຄືວ່າໄດ້ຍິນຄ່າວໆວ່າ ຖ້າທາງນ້ອງເພິ່ນກໍຄືຊິອອກໄປຢູ່ນຳພໍ່ຕູ້ໂຈ້ຍວ່າຊັ້ນເນາະພີ່ນ້ອງເນາະ. ຕອນນີ້ທາງບ່າວແຊມເພິ່ນກໍກຳລັງເຄຍກັບນາຍບ້ານຢູ່ເນາະພີ່ນ້ອງເນາະ ຢາກໃຫ້ນ້ອງເພິ່ນມີທີ່ພັກທີ່ເຊົາວ່າຊັ້ນ. ຈັ່ງໃດກໍລໍຕິດຕາມເບິ່ງເນາະພີ່ນ້ອງເນາະ ວ່າເປັນຈັ່ງໃດ. ຟັງເບິ່ງນ້ອງເພິ່ນເລົ່າມານີ້ກໍລຳບາກຢູ່ເດ້ພີ່ນ້ອງເອີຍເນາະ. ທີ່ຈິງແລກໆນະ ນ້ອງເພິ່ນວ່າ ພໍ່ກັບແມ່ນະຢ່າຮ້າງກັນກ່ອນເນາະ ແມ່ກໍໄປເຮັດວຽກທາງອື່ນວ່າຊັ້ນເນາະ. ຢູ່ໄປຢູ່ມາກໍທາງນ້ອງມັນກໍຢູ່ກັບພໍ່ວ່າຊັ້ນ ຫຼັງຈາກຢ່າຮ້າງກັນເນາະພີ່ນ້ອງເນາະ ຢ່າຮ້າງກັນແລ້ວ ບັດນີ້ກໍແມ່ກໍໄປເຮັດວຽກຢູ່ທາງອື່ນວ່າຊັ້ນ ພໍດີເດີ ໂອ້ ຂຶ້ນມາແລ້ວກໍພຸ້ນແຫຼະພີ່ນ້ອງເນາະ. ໂອ້ ໄປມາກໍພຸ້ນແຫຼະ ນ້ອງເພິ່ນກໍໄດ້ມາຢູ່ນີ້ 3 ເດືອນເຕັມໆ ພີ່ນ້ອງເນາະ. ແມ່ເພິ່ນກໍຈະຮູ້ວ່າແມ່ເສຍເນາະ ຈັ່ງໄດ້ເລ່ລ່ອນໄປເລີຍພີ່ນ້ອງເອີຍເນາະ. ນ້ອງເພິ່ນກໍໄດ້ ເອົາ ຈັ່ງໃດກໍສູ້ໆເດີພີ່ນ້ອງເດີເນາະ. ທາງວັນນາເອງກໍຊິໄດ້ຂໍຈົບຄລິບໄປກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ມື້ໜ້າມື້ໃນ ດຽວທາງວັນນາເອງກໍຊິມາອັບເດດຕໍ່ພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ທາງ FC ພິຈາລະນາເມັ້ນກັນເຂົ້າມາວ່າເປັນຈັ່ງໃດ ກໍເມັ້ນກັນເຂົ້າມາເດີພີ່ນ້ອງເດີເນາະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນພີ່ນ້ອງເນາະ. ສະບາຍດີ ສະບາຍດີ ໂດຍ.